ສະບາຍດີພີ່ນ້ອງປ້ອງປາຍເບິດທຸກຜູ້ທຸກຄົນຄືເກົ່າ. ມື້ນີ້ກະເອົາຖ່າຍທາງ 400 ເນາະ ເຂດບ້ານ ທາງເບື້ອງນີ້ເປັນບ້ານໂຊກນ້ອຍ ໂຊກໃຫຍ່ ແລະ ທາງເບື້ອງນີ້ກະແມ່ນທີ່ຈັດສັນບ້ານນາແຄເນາະ ບ້ານນາແຄ ເຊິ່ງເຮົາຈະເຂົ້າໄປ ເຮົາຈະເຂົ້າໄປໃນນີ້ ໄປໂຮງງານ ໂຮງງານນັ້ນນະເນາະ ໂຮງງານຫຍັງວະ ໂຮງງານສີຂຽວໆນັ້ນ ອັນນີ້ທາງເຂົ້າໄປ ຫຼືວ່າທາງເຂົ້າໄປບ້ານຈັດສັນ ບ້ານອີ່ຫຍັງວະ ບ້ານຈັດສັນແຫ່ງໜຶ່ງ ບໍ່ຮູ້ຊື່ເນາະ ຢູ່ເຂດບ້ານນາແຄ ເມືອງໄຊທານີ ນະຄອນຫຼວງວຽງຈັນເຮົາເອງ. ຢູ່ແຖວໃກ້ໆຄິວລົດໄຟນະເນາະ ສະຖານີນີ້ ທາງໂຕນີ້ມັນກໍສອດໄປສະຖານີໄດ້ນີ້ ເຮົາໄປທາງນີ້ກໍໄດ້. ແຕ່ວ່າອັນນີ້ເຮົາລອງເຂົ້າມາເບິ່ງບ່ອນນີ້ ກໍຊິບໍ່ໃກ້ບໍ່ໄກ ຫົນທາງນີ້ກໍເປັນທາງດິນແດງເຂົ້າໄປແຫຼະ ບົນປະຕູໂຂງໂຕນີ້ແມ່ນບ້ານຈັດສັນເຂົາເຈົ້າເນາະ ຊິມີເຮືອນຢູ່ປະມານ 20 30 ກວ່າຫຼັງຄາເຮືອນນີ້ແຫຼະ ເປັນໝູ່ບ້ານນ້ອຍໆ ມີທາງເຂົ້າທາງອອກບ່ອນດຽວເນາະ. ແລ້ວກະນີ້ກະຄືດິນຈັດສັນ ດິນຈັດສັນບໍ່ ຫຼືດິນໂຄງການອັນໃດສັກຢ່າງ ໜ້າຈະແມ່ນເຂົາເຈົ້າຊິເຮັດອີ່ຫຍັງສັກຢ່າງນີ້ແຫຼະເນາະ ບໍ່ແມ່ນດິນຈັດສັນດອກ ເບິ່ງຄັກລະ. ເຮົາຊິໄປໂຮງງານໂຕນີ້ ໂຮງງານຫຍິບເບາະລົດ. ເຊິ່ງວ່າຫົນທາງນີ້ກະຕາມທີ່ເຫັນນີ້ແຫຼະເນາະ. ເຮົາຢູ່ນີ້ເຮົາຈະແນມເຫັນນັ້ນ ທາງ 400 ເນາະ ລົດແລ່ນ ອັນນັ້ນກະ CSC ຮ້ານຂາຍເຄື່ອງວັດສະດຸກໍ່ສ້າງ ນີ້ເນາະ ຮ້ານຂາຍເຄື່ອງວັດສະດຸກໍ່ສ້າງ CSC. ໂອເຄ ດຽວໄປຕໍ່. ນີ້ ໄປໂຮງງານຫຍິບເບາະ. ກໍບໍ່ມີຫຍັງຫຼາຍ ເລາະມາເບິ່ງຊື່ໆ ພາເບິ່ງບາງຊອກບາງມຸມຂອງວຽງຈັນ. ມັນກະຊິມີຄວາມຄ້າຍຄືບ້ານເຮົາແດ່ໜ້ອຍໜຶ່ງ ອອກມານອກ. ນີ້ ປະມານນີ້ເນາະ. ບໍລິສັດອີ່ຫຍັງວະ ບໍລິສັດນີ້ບໍ MYM Garment ນີ້.